ສະບາຍດີທຸກໆທ່ານ, ໃນມື້ນີ້ພວກເຮົາໃນນາມເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ຄະນະວິທະຍາສາດສັງຄົມ ສາຂາການທ່ອງທ່ຽວ. ໃນມື້ນີ້ພວກເຮົາມີບົດຮຽນຈະນຳມາເຜີຍແຜ່ ຈະນຳມາສະໜອງຕໍ່ທຸກໆທ່ານ ເພື່ອຮັບຮູ້ນຳກັນກ່ຽວກັບວິຊາປະຖົມພະຍາບານ, ການປະຖົມພະຍາບານ. ໃນມື້ນີ້ພວກເຮົາມີບົດຮຽນກ່ຽວກັບຄຸນສົມບັດຂອງປະຖົມພະຍາບານ. ຄຸນສົມບັດຂອງການປະຖົມພະຍາບານມີທັງໝົດເຈັດຢ່າງ. ພວກເຮົາຈະຕິດຕາມເບິ່ງນຳກັນ ຄື ໜຶ່ງ ຕ້ອງເປັນຜູ້ສັງເກດການໃຫ້ຖີ່ຖ້ວນ ແລະ ວ່ອງໄວທີ່ສຸດເຖິງສະພາບຂອງຄົນເຈັບ. ເຮົາຈະຕ້ອງເບິ່ງຄົນເຈັບນັ້ນວ່າສາເຫດຂອງການເຈັບແມ່ນຍ້ອນຫຍັງ ແລະ ເຈັບແນວໃດ ບ່ອນໃດ. ເຮົາຕ້ອງເປັນຜູ້ທີ່ສັງເກດຢ່າງຖີ່ຖ້ວນ ແລະ ວ່ອງໄວທີ່ສຸດ ເພື່ອໃຫ້ຄົນເຈັບນັ້ນໄດ້ຮັບຄວາມປອດໄພ. ສອງ ຕ້ອງເປັນຄົນທີ່ຄົ້ນຄວ້າ, ຄົ້ນຄວ້າເບິ່ງສາເຫດຂອງຄົນເຈັບ, ຄົ້ນຄວ້າເບິ່ງສະພາບແວດລ້ອມ, ຄົ້ນຄວ້າເບິ່ງສິ່ງຕ່າງໆທີ່ເກີດຂຶ້ນກັບຄົນເຈັບນັ້ນ. ສາມ ຕ້ອງເປັນຜູ້ຊຳນານ. ຕ້ອງເປັນຜູ້ຊຳນານ ກໍຄືການປິ່ນປົວຄົນເຈັບ, ການຮັກສາຄົນເຈັບ, ການຊ່ວຍເຫຼືອຄົນເຈັບ. ເຮົາຕ້ອງມີຄວາມຊຳນານ ເພື່ອນຳເອົາເຕັກນິກ, ວິຊາສະເພາະ, ຄວາມຮູ້ຂອງຕົນມາສູ່ຄົນເຈັບ ເພື່ອປິ່ນປົວຄົນເຈັບຢ່າງມີຄວາມຊຳນານ. ສີ່ ຕ້ອງມີຄວາມຍິ້ມແຍ້ມແຈ່ມໃສໃນເວລາການເຮັດວຽກຂອງຕົນ. ຈະຕ້ອງມີຄວາມຍິ້ມແຍ້ມແຈ່ມໃສ, ບໍ່ຄວນທີ່ຈະມີໜ້າບູດ ຫຼື ໜ້າເສົ້າ. ສະນັ້ນ ແລະ ຄຸນສົມບັດຂອງປະຖົມພະຍາບານໃນເວລາປິ່ນປົວໃຫ້ບໍລິການແກ່ຄົນເຈັບ ຈະຕ້ອງມີຄວາມຍິ້ມແຍ້ມແຈ່ມໃສ. ຫ້າ ຕ້ອງອະທິບາຍຢ່າງແຈ່ມແຈ້ງເຖິງຜູ້ທີ່ຊ່ວຍວຽກຂອງເຮົາ. ຜູ້ທີ່ຊ່ວຍວຽກຂອງເຮົານັ້ນອາດຈະເປັນຜູ້ເຈັບ ຫຼື ອາດຈະເປັນຜູ້ອື່ນທີ່ມາຊ່ວຍວຽກຂອງເຮົາໃນຂະນະທີ່ປິ່ນປົວຢູ່ນັ້ນ, ພວກເຮົາຈະຕ້ອງມີການອະທິບາຍຢ່າງແຈ່ມແຈ້ງໃຫ້ແກ່ເຂົາເຈົ້າດ້ວຍ. ຫົກ ຕ້ອງເປັນຄົນທີ່ຜ່ານຜ່າອຸປະສັກນານາປະການໃນເວລາໃຫ້ການປິ່ນປົວຢູ່. ຈະຕ້ອງມີຄວາມອົດທົນຜ່ານຜ່ານານາປະການໃນເວລາໃຫ້ການປິ່ນປົວ, ບໍ່ວ່າການປິ່ນປົວນັ້ນ, ບໍ່ວ່າອາການນັ້ນຈະໜັກໜ່ວງແນວໃດກໍຕາມ, ພວກເຮົາຈະຕ້ອງມີຄວາມອົດທົນ ເພື່ອໃຫ້ຜ່ານຜ່າຕໍ່ອຸປະສັກຕໍ່ຄວາມຫຍຸ້ງຍາກນັ້ນ, ເພື່ອໃຫ້ຄົນເຈັບນັ້ນໄດ້ຮັບຄວາມປອດໄພ. ເຈັດ ຕ້ອງຕັດສິນໃຈປົວຄົນເຈັບ ເພື່ອໃຫ້ຄວາມປອດໄພຂອງເຂົາເຈົ້າ, ເພື່ອໃຫ້ມີໝໍມາຮັບປົວມາທັນ, ເພື່ອສົ່ງເຂົາເຈົ້າໄປທີ່ໂຮງໝໍ, ເພື່ອໃຫ້ມີໝໍທີ່ຈະຮັກສາເຂົາເຈົ້າໃນຕໍ່ໄປໃຫ້ໄດ້. ອັນນີ້ພວກເຮົາຈະຕ້ອງມີຄວາມຕັດສິນໃຈພຽບພ້ອມ, ບໍ່ຄວນທີ່ຈະຈຳແນກຊົນຊາດຊົນເຜົ່າ, ຖານະຕຳແໜ່ງ, ຈະທຸກ ຫຼື ຈົນ ຫຼື ເປັນສັດຕູແນວໃດກໍຕາມ, ພວກເຮົາຈະຕ້ອງມີການຕັດສິນໃຈຊ່ວຍເຫຼືອເຂົາເຈົ້າ ເພື່ອໃຫ້ເຂົາເຈົ້າມີຄວາມປອດໄພໄດ້. ສິ່ງສຳຄັນໃນເຈັດຂໍ້ນີ້ ພວກເຮົາຄວນທີ່ຈະຈື່ໄດ້ ແລະ ສິ່ງສຳຄັນທີ່ສຸດຂອງປະຖົມພະຍາບານບໍ່ອາດສາມາດທີ່ຈະຂາດໄດ້ກໍຄື ໜຶ່ງ ຕ້ອງເປັນຜູ້ສັງເກດການ, ສອງ ຕ້ອງເປັນຄົນຄົ້ນຄວ້າ, ສາມ ຕ້ອງຮູ້ຈັກຕັດສິນໃຈ. ອັນນີ້ຄືບົດຮຽນທີ່ພວກເຮົາໄດ້ນຳມາສູ່ພວກເຮົາໃນມື້ນີ້ໃຫ້ແກ່ພວກທ່ານ ແລະ ຫວັງວ່າພວກທ່ານຄົງຈະໄດ້ຮັບບົດຮຽນຢ່າງຫຼວງຫຼາຍແກ່ພວກເຮົາດ້ວຍ. ຖ້າທ່ານໃດສົນໃຈ ກໍຂໍໃຫ້ຕິດຕາມທາງຢູທູບຂອງພວກເຮົາໃນຊ່ວງຕໍ່ໄປ. ຂໍຂອບໃຈ.